ຢາກບໍລິຈາກອາຫານຊ້າງກໍເຊີນຊື້ທາງນັ້ນ ແລ້ວກໍມາບໍລິຈາກທາງນີ້ໄດ້ເດີ ທຸກຢ່າງ 5000 ເດີ. ບໍລິຈາກອາຫານຊ້າງ ມາເຊັນຊື່ເປັນທີ່ລະນຶກ ແລ້ວກໍມາຮັບການອະນຸລັກຊ້າງເດີ. ວັນຫຍັງກໍມື້ນີ້ ວັນຊ້າງສາກົນ ສາກົນ ແລ້ວມັນຕ່າງຫຍັງກັບວັນນັ້ນທີ່ວ່າຈັດງານຊ້າງປະຈຳປີ? ອັນນັ້ນມັນມະຫະກັມບຸນຊ້າງປະຈຳປີ ອັນນີ້ມັນວັນຊ້າງສາກົນ ແລ້ວມັນຕ່າງກັນແນວໃດ? ຕ່າງ ເພາະວ່າມື້ນີ້ວັນທີ 12 ເດືອນ 8 ຊ້າງສາກົນ ຊ້າງອາຊີ ອາຟຣິກາ ຊ້າງສາກົນ ອັນນັ້ນມັນລາວເຮົາຈັດ ສະເພາະລາວເຮົາຈັດ ຊ້າງສາກົນນີ້ ຫາກແຕ່ວ່າເບິ່ງຄືວ່າແມ່ນເປັນຄົນຈີນເປັນຜູ້ຈັດ ພວກນີ້ມັນມາປະມູນ ມາປະໂມດສິນຄ້າມັນ ແລ້ວກໍເປັນແຫຼ່ງທ່ອງທ່ຽວຢູ່ໄຊຍະ ເປັນຜູ້ແນວນີ້ແມ່ນບໍ່? ມາເຮັດຢູ່ນີ້ເດ້ ຂົງເຂດນີ້ເດ້ ບໍ່ໄກຈາກນີ້ ບໍ່ ໄກຈາກນີ້ 2 ກິໂລ ໃຫ້ນັກທ່ອງທ່ຽວເຂົາ ເຈົ້າຖ່າຍຮູບໄປໂຄສະນາ ນີ້ອອກໜ້ອຍໜຶ່ງ ເຮັດເປັນທຸລະກິດໄປ ເປັນທຸລະກິດຢ່າງໃດ ໃຫ້ເປັນແຫຼ່ງທ່ອງທ່ຽວ ໄລຍະນີ້ບໍ່ມີ ໂຕໜຶ່ງ 2 ແມັດ. ເຫັນບໍ່? ເຫັນບໍ່? ຊ້າງແມ່ອົກໜ້ອຍໜຶ່ງ. ຄືວ່າຄົນຈີນນີ້ເດ້ 8月12日，并把每年的8月12日定为世界大象日。大自然保护协会设立世界大象日，是为引起大家對大象的保護，對大象生存環境的重視。 ງານຊ້າງສາກົນແມ່ນສະຖາບັນຮັກສາສິ່ງແວດລ້ອມ ສ້າງຕັ້ງໃນວັນທີ 12 ສິງຫາ ປີ 2012 ຕໍ່ໄປທຸກໆປີເອົາວັນນີ້ມາຈັດກິດຈະກຳ ເພື່ອສະແດງໃຫ້ຄົນເຮົາຮັກສາຊ້າງ ແລະ ຮັກສາສະພາບການເປັນຢູ່ຂອງຊ້າງ. 在今天這個特殊的日子裡，我們中寮旅遊投資開發有限公司在老撾沙耶武里舉辦世界大象日公益活動，希望大家能夠積極地參與到我們的關愛大象、保護大象的行列中。 ບໍລິສັດລົງທຶນພັດທະນາການທ່ອງທ່ຽວເຊໂນລາວຈຳກັດຂອງເຮົາ ໄດ້ຈັດກິດຈະກຳວັນຊ້າງສາກົນ. ຫວັງວ່າທຸກທ່ານມີກຳລັງໃຈເຂົ້າຮ່ວມທີມການຮັກສາຊ້າງນຳພວກເຮົາແດ່. 我們今天的活動主要內容，愛心人士跟這個大象捐贈食物，跟大象捐贈的食物不在於多少，主要是大家的心意。捐贈的食物以後，大家可以在紀念牆上簽名留念，領取2017年8月12日世界大象日的活動紀念勳章。 ເນື້ອໃນກິດຈະກຳຂອງມື້ນີ້ ມີອັນຜູ້ຮັກສາຊ້າງບໍລິຈາກອາຫານໃຫ້ຊ້າງ ບໍ່ວ່າຫຼາຍຫຼືວ່າໜ້ອຍນະ ເຮົາບໍລິຈາກດ້ວຍຄວາມສາມາດ ແລະ ຄວາມກຳລັງໃຈຂອງຕົວເອງ. ຜູ້ທີ່ໄດ້ບໍລິຈາກອາຫານແລ້ວກໍໄດ້ເຊັນຊື່ຢູ່ຝານີ້ ແລ້ວກໍໄດ້ຮັບກາຊ້າງຂອງວັນຊ້າງໂລກ ວັນທີ 12 ສິງຫາ ປີ 2017 ຄັ້ງນີ້. ນີ້ລູກງາມບໍ່ລູກ? 在這個活動中，大家可以親近大象，與大象進行零距離的接觸，可免費同大象一起合影留念，可為大象清理衛生等，一起參與到本次活動中。 ໃນກິດຈະກຳຄັ້ງນີ້ ທຸກຄົນຈະໄດ້ຢູ່ໃກ້ກັບຊ້າງ ແລະ ກໍຖ່າຍຮູບກັບຊ້າງຟຣີ ແລະ ອະນາໄມໃຫ້ຊ້າງ. 關愛大象，保護大象，歡迎參與。 ຍິນດີຕ້ອນຮັບທຸກໆທ່ານເຂົ້າຮ່ວມເດີ. ຂໍຂອບໃຈ. ຕົບມືນະ ເຮົາກໍບໍ່ມີນະ. ນີ້ເດີ. ສຳລັບຜູ້ທີ່ມາບໍລິຈາກເດີ ເຊີນເດີ.